ແມ່ເຖົ້າຊິນ ສັບ ພິລຶກເນາະ ໄມ້ມັນໜຽວ ໃຊ້ຂວານສັບຜ່າຟືນເອົາໄດ້ພີ່ນ້ອງ. ແລ່ງງົວແລ່ງຄວາຍເນາະ ເຮືອນແມ່ເຖົ້າເພິ່ນແຮ່ງດັ້ງເດີມ ເຮືອນຫຼັງ ນ້ຳເຕົ້າກໍຫ້ອຍຕຸລຸງຕຸເລງຢູ່ເນາະ. ໂອ້ ມາ ບ່ອນພີ່ນ້ອງເພິ່ນຕຳເຂົ້າພີ່ນ້ອງ ຈຸດສຸມຕຳເຂົ້າເນາະ ແຫຼ່ງຕຳເຂົ້າບ່ອນນີ້ແຫຼະພີ່ນ້ອງ. ຍາມບ່າຍໆ ພີ່ນ້ອງເຜົ່າບາງກອງເນາະ. ສຳບາຍດີ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວ. ພົບພໍ້ກັນ EP ນີ້ ບ່າວຈ່ອຍກໍພາພີ່ນ້ອງເຂົ້າມາຊົມວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວເຜົ່າບາງກອງເນາະ. ອັນນີ້ເຮົາຢູ່ບ້ານ ໜ້າຈະເປັນບ້ານຊວງ ບ້ານຊວງ ເມືອງນອງ ແຂວງສະຫວັນນະເຂດເນາະ. ພາພີ່ພານ້ອງຊົມວິຖີຊີວິດຂອງພີ່ນ້ອງເຜົ່າບາງກອງເດີ EP ນີ້ເນາະ. ໂອເຄເນາະ ເຂົ້າໄປຕິດຕາມຮັບຊົມນຳກັນເລີຍເນາະ. ນາງນ້ອຍເພິ່ນຫາກະຕຳເຂົ້າແລ້ວພີ່ນ້ອງ. ໂອ້ ໝູກັນເນາະ ພີ່ນ້ອງເຜົ່າບາງກອງແຫຼະ. ອັນນີ້ເຮືອນເພິ່ນເນາະ ດັ້ງເດີມເລີຍພີ່ນ້ອງເອີຍ ເຂດນີ້ເນາະ ເປັນໝູ່ບ້ານດັ້ງເດີມ ໝູ່ບ້ານແຕ່ກ່ອນແຕ່ກີ້ແລ້ວ. ມື້ນີ້ຝົນບໍ່ຕົກ ກໍຖືວ່າດີໄປເນາະ ລາງມື້ກໍຝົນຕົກຊ່ວງນີ້. ບ່ອນພີ່ນ້ອງເພິ່ນຕຳເຂົ້າພີ່ນ້ອງ ຈຸດສຸມຕຳເຂົ້າເນາະ ແຫຼ່ງຕຳເຂົ້າບ່ອນນີ້ແຫຼະພີ່ນ້ອງ. ຍາມບ່າຍໆ ພີ່ນ້ອງເຜົ່າບາງກອງເນາະ ບ້ານຊວງ ເມືອງນອງ ແຂວງສະຫວັນນະເຂດ ເພິ່ນພາກັນຕຳເຂົ້າ. ທັງຜູ້ເຖົ້າ ທັງຫຼານນ້ອຍເນາະ ທັງຜູ້ໜຸ່ມ. ບັນຍາກາດຄຶກຄື້ນເນາະພີ່ນ້ອງເນາະ. ມ່ວນເນາະ ເພິ່ນຕຳເຂົ້າ. ຕຳແລ້ວກໍມາຜັດເດີພີ່ນ້ອງ ຕຳໄວ້ມາກິນ ບາງເທື່ອກໍມາກິນແລງເລີຍເນາະ ບາງຄົນກໍມາກິນມື້ອື່ນເຊົ້າ. ເພິ່ນໄປຜັດແລ້ວພຸ້ນນີ້ເນາະ. ຖືວ່າຕາມຊົນນະບົດນີ້ມັນເລີ່ມເກັບກ່ຽວເຂົ້າໃໝ່ ແລ້ວກໍມາໄດ້ຕຳກິນແລ້ວ ປະມານ 3 ເດືອນ 4 ເດືອນເນາະ ເຂົາເຈົ້າກິນເຂົ້າໃໝ່. ເຂົ້າໄຮ່ກໍຈະປະມານ 20 ເຖິງ 30 ສອບ. ໂອ້ ຕາມ່ວນເນາະ ຕຳຫຼາຍຄົນ ພຸ້ນຕາພຸ້ນກໍເພິ່ນຝັດ. ຍ້າຍອອກມາແຕ່ບ້ານນັ້ນແຫຼະພີ່ນ້ອງ ມາບ້ານນີ້ກ່ອນ. ໂອ້ ດັ້ງເດີມຂະໜາດເນາະ. ໂອ້ ດັ້ງເດີມຈົນມີຂີ້ຕົມເດ້ນີ້ແຫຼະ ກາຍດັ້ງເດີມແລ້ວນີ້ ແມ່ເຈົ້າ. ເຈັບ ຕີນຕົກ ຕີນຕົກກະແທ້ ມັນແຫຼວແບບນີ້ ພີ່ນ້ອງເອີຍ ພີ່ນ້ອງເອີຍ ຕົກບວກຂີ້ຕົມແທ້ໆ ເຈົ້າ ວ່າແລ້ວ ໂອ້ຍ ທາງທີ່ດີຊິໄປແລ້ວ. ໂອ້ ງຽບດີເນາະ ງຽບຄັກນະ. ໃສໝົດພີ່ນ້ອງບ້ານນີ້ເນາະ. ເອົ້າ ບໍ່ໄດ້ເຮັດຫຍັງເລີຍບໍ່ບ້ານນີ້ເນາະ? ຄືມືດຝົນວະ. ງຽບຈິດ ງຽບຈິດເລີຍບ້ານນີ້. ຢູ່ຫຼັງກະຢ້ານ ເຫັນບໍ່? ມັນໄປໃສ? ງຽບຢູ່ເນາະ. ມັນຕະເລີນ ມັນຕະເລີນ. ບ້ານນີ້ບໍ່ມີຄົນພີ່ນ້ອງເອີຍ ສະຫງົບດີ ງຽບສະຫງົບດີຂະໜາດ. ເດ້ ວ່າບໍ່ມີກໍຢູ່ຂີ້ຕົມແຄມທາງນີ້ແຫຼະ. ງຽບເນາະ ງຽບ ງຽບ ງຽບ. ໜ້າຈະໄປຮູດເຂົ້າໝົດແຫຼະ ເກັບກ່ຽວເຂົ້າໄຮ່ເດ້ ເພາະວ່າມື້ນີ້ຝົນຢຸດຕົກ ເຂົາເຈົ້າກໍຟ້າວໄປເກັບກ່ຽວ ເພາະວ່າຍັງຈະມີພາຍຸເຂົ້າມາອີກພີ່ນ້ອງ. ໄປຕໍ່ເຮົາ. ປ້າ ຕິດສ່ຳທະເລເລີຍເນາະ ທະເລແກ້ງລີນເນາະ. ຕອນນີ້ເຮົາມາຮອດແກ້ງລີນແລ້ວພີ່ນ້ອງ. ພຸ້ນແຫຼະ ຍາມໜ້າແລ້ງເພິ່ນຈັ່ງປ່ອຍເຂື່ອນອອກ ນ້ຳເຂື່ອນ. ນີ້ກໍງາມໄປນຳເນາະ. ງາມ ແຕ່ນ້ຳບໍ່ໄດ້ໃສ ຖ້ານ້ຳໃສກໍຈະງາມໄປ. ນ້ຳ ເອົາມາແຄມປິງຢູ່ນີ້ເນາະ. ໂອ້ ປິກນິກແຄມປິງ ນອນຢູ່ນີ້ຄັກຂະໜາດ. ເຂົາຂາຍປາບໍ່? ເຮືອນຫຼັງນັ້ນນະ. ເຮົາຊິຖືເມືອຊັ້ນບໍ່? ໄດ້ ຊິຢາກຖືເມືອກິນຫັ້ນລະ ເມືອແກງ ເມືອ ໄປເບິ່ງ ໄປເບິ່ງ ໄປຖາມເບິ່ງ. ປີ້ງປາຂາວໆນ້ອຍໆຫັ້ນນະ. ປາ ໄປຖາມເບິ່ງ ມີປາຂາຍບໍ່? ເຂົາເອົາປາຂຶ້ນຍາມໃດ? ເຂົາຂຶ້ນຕອນເຊົ້າບໍ່ ຕອນແລງ? ຕອນເຊົ້າ ຕອນແລງກໍເຂົາເອົາຂຶ້ນ. ໂອ້ ໄປເບິ່ງປາເພິ່ນ. ໂອ້ ຢູ່ຕູ້ພຸ້ນບໍ່? ເອົາຂຶ້ນມາແຕ່ນ້ຳນີ້ແຫຼະເນາະ ເຊລະນອງນີ້. ໂອ້ ເອົາຂຶ້ນມາແລ້ວບໍ່? ເຮົາຢາກໄດ້ແບບເອົາຂຶ້ນມາສົດໆຫັ້ນນະ. ມັນບໍ່ໄດ້ ນະ. ຕ້ອງຍາມໃດເພິ່ນເອົາຂຶ້ນມານີ້? ກໍບໍ່ຮູ້ຈັກແຫຼະ ຈັກຕອນໃດເຂົາຈະມາ ກໍເອົາມາ. ບໍ່ຮູ້ວ່າຍາມເຂົາມາຫາເນາະ. ເພິ່ນຂາຍເທິງເຮືອນພຸ້ນພີ່ນ້ອງ ແຕ່ເຮົາບໍ່ເຫັນຕອນເພິ່ນເອົາຂຶ້ນມາ ແບກຂຶ້ນມາ ຫາມຂຶ້ນມາຫັ້ນນະ. ປາແບບໃດ? ປາຈາກເຊເດ້ພີ່ນ້ອງເອີຍ ປາເຊລະນອງ ປາໜ້າເຂື່ອນ. ນີ້ພໍ່ ປາຂາວບໍ່? ໂອ້ ແບບນີ້ແຫຼະເຂົາປີ້ງເນາະ ນີ້ ໃສ່ໝໍ້ເອົາໄດ້ນີ້. ຖືກມອງບໍ່? ມີປາຈາກເຊໝົດ. ຂາຍເປັນໂລບໍ່ຫຳ? ໂລເທົ່າໃດ? ໂລ 60 ໂລ 60. ຕົວໃດແຊບພໍ່? ໃຊ່ລະ ມັນຄືກັນນະ. ມັນກໍເປັນ ປາອັນດຽວກັນບໍ່ນີ້ ສອງອັນນີ້? ເຈົ້າກໍເບິ່ງຕົວໃດສົດກວ່າ. ນັ້ນລະຫວາ? ທີ່ມັນຫາກເອົາຂຶ້ນມາ ມັນຍັງອັນນັ້ນຢູ່ເນາະ. ເຮົາຊິຊື້ມາກິນປີ້ງໂລໜຶ່ງ 60 ພັນ. ເອົາໂລໜຶ່ງຫັ້ນ. ເອົາໂລໜຶ່ງ. 60,000 ກີບກໍ 100 ບາດ 90 ບາດຊັ້ນບໍ່ຈັກ. ຕົວນີ້ລະງາມ. ຕົວໃດງາມກວ່າ? ຕົວນີ້. ໂອເຄ ຕິດເອົາ. ບໍ່ຕິດແລ້ວເນາະ. ປາຫຍັງຕົວນີ້? ເອົາຕົວນີ້ບໍ່? ຕົວນັ້ນແຫຼະຄັກກວ່າ ປາໃຫຍ່ໆ. ອາລາມັດເດ້. ປານີ້ຄືປາປາກນະ. ປາຫຍັງນີ້ຫຳ? ປາຫຍັງເຂົາ ເອີ້ນປາຫຍັງນີ້? ລາວບໍ່ຈັກພາສາລາວຊ້ຳ ແມ່ນບໍ່? ໂອ້ ລາວກໍ ບໍ່ ປານີ້. ໂອ້ ແຕ່ມັນບໍ່ໄດ້ສົດເດ້ເພາະຕົວນີ້. ໂອ້ ຕົວນັ້ນຕົວນ້ອຍໆ ສົດກ່ອນ. ເອົາ ເລືອກປາຕົວສົດໆ. ເອົາຕົວສົດນີ້. ຕອນເຊົ້າປະມານ 8 ໂມງ 10 ໂມງເນາະ ເຂົາມາແຕ່ຫາປາເນາະ. ແມ່ນ. ໂອ້ ລາວ ເຈົ້ານີ້ຊື້ນຳເຂົາຕໍ່ເນາະ. ແລ້ວໂຄ ມີແຕ່ໃບໃຫຍ່ໆ ລາວກະ ນີ້ແຫຼະພີ່ນ້ອງ ໝູ່ບ້ານທີ່ຕິດກັບນ້ຳເຊກະ ນ້ຳເຊລະນອງນີ້ກະສ່ວນຫຼາຍເພິ່ນກະຊິໄດ້ປາກິນ ປາ. ບໍ່ມີໄດ້ 10 ພັນ ເຂົາຈະມີແຕ່ໃບນີ້. ຂຶ້ນມາຕອນເວັນນີ້ແຫຼະ. ຄັນເຮົາຢາກກິນປາສົດໆ ແລ້ວເຮົາຕ້ອງມານັ່ງຖ້າຢູ່ນີ້ ເຫັນເພິ່ນເອົາມາຂາຍເນາະ. ນັ່ງຖ້າເນາະ. ມັດນັ້ນບໍ່? ມັດສອງ ຊ້ອນສອງແລ້ວບໍ່? ຊ້ອນແລ້ວ. ກໍມັດໃສ່ຫູຕົວນັ້ນແຫຼະ ດຽວລົດມັນ ຍັງພໍນ້ອງມິມມາຊື້ກໍຍັງມາຊື້ເຮືອນ. ແມ່ນແຫຼະ ມາຖ້າຢູ່ນີ້. ມາຖ້າຫຼືມາຊື້ເອົາເລີຍ? ມາຊື້ຢູ່ນີ້ ແລ້ວກໍກິນເຫຼົ້າຢູ່ນີ້. ເລົ່າເລີຍ ໄປ. ອ່ະ ໄປພີ່ນ້ອງ ພາໄປ. ບັນຍາກາດຍາມແລງໆ ພີ່ນ້ອງ ເຮືອນເພິ່ນກໍດັ້ງເດີມຄັກອີ່ຫຼີເນາະ ມີແຕ່ສຽງເພິ່ນຮ້ອງວິກໆ ເກືອໝູ ເກືອໝູຍາມແລງ ພີ່ນ້ອງເຜົ່າມັງກອງ ພີ່ນ້ອງ ເພິ່ນຜັດເຂົ້າ ຕຳເຂົ້າຜັດເຂົ້າ. ເຂົ້າໃໝ່ບໍ່? ໂດຍແຕ່ໃໝ່ບໍ່? ໄດ້ກິນເຂົ້າໃໝ່ແລ້ວເດ້ເພິ່ນ. ໂອ້ຍ ເດີ ລົງໄປເບິ່ງອັນ ເພິ່ນເອີ້ນໝູຢູ່ ຢ້ານວ່າເອີ້ນກິກໆໆໆ ບໍ່ແມ່ນເອີ້ນໝູເນາະ. ບັນຍາກາດຍາມແລງໆ ພີ່ນ້ອງ. ໂອ້ ເຄືອໝູບໍ່? ເຊມາລີກ. ໂອ້ ໝູງາມເນາະ ໄດ້ໝູຫຼາຍ. ຫຼາຍ ຫຼາຍໝູ. ລ້ຽງຂາຍບໍ່? ຮະ? ລ້ຽງຂາຍບໍ່ ລູກມັນບໍ່? ບໍ່ຂາຍ. ໂອ້. ຮະ? ຕູ້ຄືກັນບໍ່? ເຮັດຫຍັງຄືຕູ້? ເພິ່ນວ່າ ແມ່ເພິ່ນວ່າລ້ຽງໝູນີ້ບໍ່ໄດ້ລ້ຽງຂາຍພີ່ນ້ອງ ເອົາໄວ້ເຍົາ ເວລາເຈັບໄຂ້ເນາະ ເວລາເຈັບໄຂ້ປ່ວຍລະເຍົາ ຈ້ຳຜີເນາະ ຈ້ຳຮີດ ລົງກ່ຽວເຂົ້າກະຈ້ຳຄືກັນບໍ່? ລາວກໍບໍ່ຈັກພາສາລາວຄືກັນ. ລ້ຽງໝູສ່ວນຫຼາຍແລ້ວເອົາໄວ້ຈ້ຳຮີດຈ້ຳຄອງຫັ້ນລະ ເພິ່ນບໍ່ໄດ້ຂາຍດອກພີ່ນ້ອງ. ແມ່ເຖົ້າເພິ່ນລ້ຽງໝູໄວ້ ບ່າວຈ້ອຍຖາມວ່າຂາຍບໍ່? ບໍ່ ລາວວ່າເອົາໄວ້ຈ້ຳຮີດຈ້ຳຄອງ. ສ່ວນຫຼາຍເຂົາຈະເອົາໝູນີ້ໄປຈ້ຳ ຂ້າໝູ ພີ່ນ້ອງເຜົ່າມັງກອງ. ໝູຮຳເອງ ຮຳມາແຕ່ເຂົ້າ ງາມ ຮຳລາວຕຳເຂົ້າເອງ ສີເຂົ້າເອງ. ບັນຍາກາດແລງໆ ພີ່ນ້ອງເອີຍ ບ່າວຈ້ອຍພາທ່ານຜູ້ຊົມເລາະຊົມຍາມແລງຂອງພີ່ນ້ອງເຜົ່າມັງກອງ. ໝູ່ບ້ານຊົນນະບົດລາວ ອີກໝູ່ບ້ານໜຶ່ງເນາະ. ເຮັດສວນຜັກບໍ່ເພິ່ນ? ເຮັດສວນຜັກບໍ່? ແມ່ນ. ໂອ້ ເລີ່ມຊິປູກຜັກແລ້ວເນາະ. ໂອ້ ແມ່ເຖົ້າຊິນ ສັບ ຜະລິກເນາະ ໄມ້ມັນໜຽວ ໃຊ້ຂວານສັບຜ່າຟືນເອົາໄດ໋ພີ່ນ້ອງ. ເກັ່ງເນາະລາວກະ ເອົາໄປໃຊ້ງານເລີຍບໍ່ໄດ້ ຕ້ອງໄດ້ຜ່າເລີຍພີ່ນ້ອງເອີຍ ຜ່າຈົນມັນແຕກພຸ້ນແຫຼະ. ມັນແຕກ. ໄມ້ມັນໜຽວ. ໄມ້ ມັນຄາຢູ່ ໄມ້ຄາຢູ່. ອໍ ໂດຍໆ. ໃກ້ແລ້ວ ແຂງແຮງລາວກໍເນາະ. ນີ້ ແຕກແລ້ວ. ໂອ້ ເກັ່ງໆໆໆ ລາວງັດເອົາເນາະ. ໂອ້ ຈົນໄດ້ເນາະ. ໄມ້ມັນໜຽວພີ່ນ້ອງ ໄມ້ບໍ່ໜຽວແຮງແຕກແຕ່ດົນແລ້ວ. ໄມ້ຂ່າຍ ໄມ້ບອງ. ໂດຍ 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 ລຽບຮ້ອຍເພິ່ນວ່າ ໄດ້ລຽບຮ້ອຍ. ແກງຖັງ. ຜ່າອີກບໍ່? ຜ່າອີກແລ້ວເນາະ. ໂອ້ຍ ໂອ້ ບາດນີ້ແຕກໃຫ້ລາວເດີບາດນີ້ເດີ. ສິນຟືນດັງໄຟໜຶ້ງເຂົ້າເນາະ. ເປັນວິທີຂອງເພິ່ນ. ໂອ້ ລາວຜ່າອີກເດ້. ລາວກໍແຂງແຮງແມ່ເຖົ້າກໍເນາະ. ເປັນເມື່ອຍຄືກັນ. ໂດຍ ໂດຍ ໂດຍ. ໂອ້ ເດ້ ໄດ້ແລ້ວເດ້. ແຂງແຮງ ແຂງແຮງ ເມື່ອຍຄືກັນນີ້ແຫຼະ ເຖົ້າ. ນາຍເອີຍ ໄອ້ຊິບໍ່ໃຈມັນຂາຍ. ໂອ້ຍ. ແຕກໃຫ້ລາວລຽບຮ້ອຍ ລຽບຮ້ອຍບາດນີ້ ລຽບຮ້ອຍ ສຳເລັດ. ຍັງຊິຜ່າອີກບໍ່? ໂອ້ ຜ່າຈົນໄດ້ນ້ອຍເນາະ. ອັນກໍໄດ້ບໍ່ໄດ້ ໄດ້ແລ້ວ. ເປັນພາບວິຖີຊີວິດຍາມແລງຂອງພີ່ນ້ອງເຜົ່າມັງກອງພີ່ນ້ອງ. ກິດຈະກຳເພິ່ນເຮັດຢູ່ເຮັດກິນ ໜຶ້ງເຂົ້າເປົ່າໄຟ ສິນຟືນເນາະ ພີ່ນ້ອງເຜົ່າມັງກອງ. ບັນຍາກາດຍາມແລງໆ. ເປັນເຮືອນດັ້ງເດີມ ໝູ່ບ້ານດັ້ງເດີມເລີຍພີ່ນ້ອງເອີຍ. ເຂດລ້ຽງໝູຫຼາຍພີ່ນ້ອງ ເພາະວ່າເພິ່ນຕຳເຂົ້າ ມີເຂົ້າເປັນຂອງຕົວເອງເດ້ ເຕັມມີແຕ່ໝູ. ໝູລາດບ້ານເຮົານີ້ແຊບເດ້ ໝູປະເພດນີ້ເນາະ. ໝູກອກ ເອີ້ນພັນກອກ ຄືຊິເວົ້າໜຶ່ງ ໝູຊົນເຜົ່າ. ແລ່ງງົວແລ່ງຄວາຍເນາະ. ເຮືອນແມ່ເຖົ້າເພິ່ນແຮ່ງດັ້ງເດີມ ເຮືອນຫຼັງ ນ້ຳເຕົ້າກໍຫ້ອຍຕຸລຸງຕຸເລງຢູ່ເນາະ. ໂອ້ ມາຊອຍນີ້ເພິ່ນຕຳເຂົ້າເດີພີ່ນ້ອງ. ໂອ້ ບ່າວຈ່ອຍໄດ້ຍິນສຽງຕຸ້ມຕຳຕຸ້ມຕຳ ຕຸບຕຸບ. ກ່ອນກັບພີ່ນ້ອງເອີຍ ທີມງານເຮົາຫາແນວກິນຕໍ່ອີກແລ້ວ. ຊ່ວງນີ້ຍຸກປະຢັດ. ຫາເກັບມະແຂງມະເຂືອເມີກິນ. ມະເຂືອພວງ. ຍຸກນີ້ຍຸກປະຢັດໄດ໋ ມີປະຢັດບໍ່ລອດເດ້. ເຫັນຫຍັງແຖວທາງນີ້ກໍຊື້ເອົາ ເກັບເອົາ ອາຫານທຳມະຊາດ. ຍຸກນີ້ມັນຍຸກປະຢັດເນາະ ທີມງານເຮົານີ້ ທັງຖ່າຍຄລິບແດ່ ຂາເມືອເກັບໝາກແຂ້ງຕາມທາງແດ່ ເອົາມາໂລະຈ້ຳແຈ່ວ ເກັບຫາແນວກິນ. ນີ້ ໃຜເຍີະອັນ ໝາກບວບບໍ່ມີບໍ່ເນາະ? ເຂົາບໍ່ໄດ້ປູກໝາກບວບໄວ້ບໍ່ແຖວນີ້? ເອີ ກໍມີຢູ່ໃດ໋ ແຕ່ເຮົາມີກາເອົາຢູ່ສວນເພິ່ນ. ອັນນີ້ທຳມະຊາດເດ້ ອັນນີ້ຕາມທາງເນາະ. ອັນນີ້ເພິ່ນ ຍຸກນີ້ຍຸກປະຢັດຍຸກນີ້. ແມ່ນ ຜູ້ໃດກໍອັນນັ້ນແດ່ເດີ ອຸດໜູນແດ່ເດີ ສະໜັບສະໜູນແດ່ເດີ. ຊ່ວງນີ້ບໍ່ລອດແລ້ວເດືອນນີ້ ໄປໃສກໍຫາເກັບແຖວທາງນີ້ແຫຼະ ອາຫານທຳມະຊາດນີ້ແຫຼະ. ເອີ ເກັບມະເຂືອ ເກັບມະເຂືອ ມະແຂ້ງ ມະເຂືອ ມະເຂືອພວງພີ່ນ້ອງ. ງາມເດ້. ເອົາເລີຍ ເພິ່ນກໍຖາງປ່າຢູ່ໃກ້ໆນີ້ແຫຼະເນາະ. ເອີ ແມ່ນຂອງເພິ່ນບໍ່? ບໍ່ໄດ້ຂໍເລີຍ ໂຫດຫຼາຍ. ເອົາມືໂລະຈ້ຳແຈ່ວ. ຂໍມະເຂືອນີ້ເດີ ແຊະນຳເດີ ຈັກຂອງເຈົ້າຈັກຂອງໃຜ ຮູ້ແຕ່ມັນຢູ່ຕາມທາງນີ້ແຫຼະ. ເອົາ ນີ້ ໂອ້ ນີ້ ພວກເຮົາກອງໄວ້ນີ້ພຸ້ນ. ໄປ ນີ້ແຫຼະພີ່ນ້ອງເອີຍ ທີມງານເຮົາປະຢັດແດ່ ຍົກເສັດ ເມືອເຜົາ ເຜົາກິນແຊບ. ມືເຜົາມືລວກ. ກິນກັບປົ່ນປາເນາະ ເພາະວ່າເຮົາຊື້ປາໄດ້ເລີຍເດ້. ປາກະໂລໜຶ່ງເຮົາຊື້ ແລ້ວກໍເຮົາຊື້ກັນເຂົ້າແກ້ມປີ້ງປາອີກ. ໄປ ໂອ້ ເອົາຫຼາຍເລີຍຊັ້ນເນາະ. ເອົາລະພີ່ນ້ອງເອີຍ EP ນີ້ບ່າວຈ້ອຍກໍຊິໄດ້ຈົບຄລິບໄວ້ສ່ຳນີ້ລະພີ່ນ້ອງ. ກັບກ່ອນ ມື້ນີ້ຄ່ຳແລ້ວ ເມືອຮອດເຮືອນຮອດຊານເນາະ. ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສຳບາຍດີ.